ຜູ້ຍິງຜູ້ຊາຍອັນຕຽງ? ຜູ້ຊາຍນີ້. ລູກເຈົ້າຜູ້ຊາຍເບິດແມ່ນບໍ່? ນີ້ຜູ້ຍິງ. ຜູ້ໃດຜູ້ຍິງ? ນີ້ຜູ້ຍິງ. ອ້າວ ອ້າຍຊຽງນີ້ບໍ່? ເຈົ້າເອົາຜູ້ຊາຍບໍ່ຜູ້ຍິງ? ຜູ້ຊາຍນີ້ຜູ້ຍິງແມ່ນ. ອ້າວ ເຈົ້າບໍ່ຈື່ເຮົາລູກຕົວເອງ ຜູ້ຍິງຜູ້ຊາຍ? ນີ້ຜູ້ຊາຍນີ້. ອ້າຍຊຽງຜູ້ຍິງຜູ້ຊາຍບໍ່ຮູ້ເລີຍ? ບໍ່ຮູ້ເລີຍ. ເອົ້າ ຄືເປັນແບບນັ້ນ? ອ້າຍຊຽງ ຈະເປັນຜູ້ຍິງຫຼືເປັນຜູ້ຊາຍ? ຮະ? ຜູ້ຍິງ ຜູ້ຍິງກັນ. ອ້າຍຊຽງເປັນຜູ້ຍິງ? ມັນບໍ່ຮູ້ນະ. ໂອ້ ບໍ່ວ່າແຕ່ເດັກນ້ອຍແລ້ວ ເຈົ້າກໍຍັງບໍ່ຮູ້ລູກຕົວເອງຜູ້ຍິງຜູ້ຊາຍ. ເອີ ຕຽງເອີຍ ບໍ່ຮູ້ນະ ເຮົາບໍ່ໄດ້ຮຽນ. ອັນນີ້ມັນກໍບໍ່ກ່ຽວຕິ ລູກຕົວເອງຜູ້ຍິງຜູ້ຊາຍກໍຊິບໍ່ຮູ້ເລີຍ. ອັນນີ້ເດ້ຜູ້ຍິງຜູ້ຊາຍ? ນີ້ຜູ້ຊາຍນີ້ເນາະ ຜູ້ຊາຍ ຜູ້ຍິງ ຜູ້ຍິງ. ຊິບໍ່ຈື່ລູກເຈົ້າຂອງ. ສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກະປິ Channel. ມື້ນີ້ເຮົາມາຫາຄອບຄົວອາຕຽງ ບໍ່ໄດ້ເຂົ້າມາບ້ານນີ້ນະດົນໆແລ້ວພີ່ນ້ອງ. ຄັ້ງລ່າສຸດທີ່ເຫັນລາວກໍຄືບໍ່ໃຈຖ່າຍຄລິບຢູ່ນອກໂຕ ໄປຊື້ເຫັດປວກຊ່ອຍລາວຢູ່ຂ້າງທາງຫັ້ນແຫຼະພີ່ນ້ອງ ແຕ່ກະປິບໍ່ໄດ້ຖ່າຍມື້ນັ້ນ. ແລ້ວກະເວົ້າກັບລາວແຕ່ດົນແລ້ວວ່າຊິເຂົ້າມາຢ້ຽມຢາມລາວຢູ່ເຮືອນ ພໍໄດ້ແບ່ງເຂົ້າແບ່ງນ້ຳໃຫ້ເພິ່ນໄດ້ກິນ ເພາະວ່າແຕ່ກ່ອນເຮົາເຂົ້າມານີ້ຕະຫຼອດ ແລ້ວກະທາງມັນຍາກແດ່ ເຮົາກໍເລີຍບໍ່ໄດ້ເຂົ້າມາເລີຍພີ່ນ້ອງ. ອັນນີ້ເປັນເຮືອນລາວພີ່ນ້ອງ ແຕ່ກ່ອນນະລາວຢູ່ເຮືອນຫຼັງນ້ອຍໆໜຶ່ງນະ. ອັນນີ້ກໍອອກ ຕອນນັ້ນເຮັດຫຍັງບໍ່ເປັນເລີຍ. ຖ້າຜູ້ໃດຢາກຮູ້ກໍກັບເຂົ້າໄປເບິ່ງຄລິບຊ່ອງບໍ່ໃຈພີ່ນ້ອງ ບໍ່ໃຈຖ່າຍຕັ້ງແຕ່ເປັນເຄສແລກໆເລີຍແຫຼະພີ່ນ້ອງເອີຍ. ດຽວຈະເຂົ້າໄປຖາມລາວຢູ່ເຮືອນ ແລ້ວເຄາະເຮືອນອອກອີກ. ລູກລາວໃສ່ສົ້ງກີ້ນີ້. ສະບາຍດີອາຕຽງ. ສະບາຍດີ. ເມຍໄປໃສລະ? ດຳນາ. ເມຍໄປດຳນາແລ້ວ. ໂດຍ ມາ ຂໍອະນຸຍາດຕິດໄມແດ່ເດີ. ມື້ນີ້ຢູ່ກັບລູກ? ຢູ່ກັບລູກລະ. ເຈົ້າບໍ່ໄດ້ອັນນັ້ນບໍ່ສະ? ຫຍັງ? ເຈົ້າບໍ່ໄດ້ໄປວຽກບໍ່ມື້ນີ້? ບໍ່ໄປ ເຮົາເມືອແຕ່ສັກໄຮ່ພໍ່ເຖົ້າເຮົາ. ມາແຕ່ສັກໄຮ່. ອັນລະລູກຢູ່ກັບໃຜສະເມື່ອກີ້ນີ້? ອໍ ປະແລ້ວ. ປະຢູ່ບ້ານນີ້? ອໍ ບ້ານບລັວນະ. ເມຍເຈົ້າໄປດົນລະ? ໄປແລ້ວ. ໂອ້ ເບິ່ງໜ້າເດັກນ້ອຍ ກິນເຂົ້າແລ້ວບໍ່ເດັກນ້ອຍນີ້ນະ? ຍັງ. ຍັງບໍ່ໄດ້ກິນຢູ່. ເຮັດໜ້າຈັ່ງຊັ້ນ ຫິວເຂົ້າບໍ່? ລະຫິວ. ມື້ແລງຊິພາລູກກິນເຂົ້າກັບຫຍັງນີ້? ອໍ ໄດ້ກິນຫຍັງ? ໄມ່ໄດ້ກິນຫຍັງ. ເອີ ບໍ່ກິນແລ້ວ. ໂອ້ ຕາຍຄັກ ຊິບໍ່ຫິວບໍ່? ຜູ້ໃດກໍມັກປາກະປ໋ອງລະ? ນີ້ຜູ້ນີ້. ສະບາຍດີຫຳ ສະບາຍດີທ່ານຜູ້ຊົມແດ່. ສະບາຍດີວະ. ເຮັດແບບນີ້. ສະບາຍດີ. ຜູ້ນີ້ເນາະ ນ້ອງປາກະປ໋ອງ. ເຈົ້າ. ຈ້າບໍ່ປາກະປ໋ອງ? ຈ້າ. ຈ້າແຮງ ຈ້າຄ່ອຍ? ຈ້າ. ນ້ອງປາກະປ໋ອງ ສາວລອຍກໍບໍ່ໃຈຈົນໄດ້ຊື່ໃຫ້ລາວ. ມັກແຮງປາກະປ໋ອງນະ. ຜູ້ນີ້ໄດ້ມັກກິນອີ່ຫຍັງນີ້? ມັກຂະໜົມກິນ. ມັກຂະໜົມ. ຂະໜົມເຮົາບໍ່ມີແລ້ວ ເຮົາບໍ່ຄ່ອຍໄດ້ອັນນັ້ນປານໃດ. ມີແຕ່ຊື້ພວກແນວຢູ່ແນວກິນ. ຜູ້ນັ້ນເດ້ມັກອີ່ຫຍັງຫັ້ນ? ມັນມັກປາກະປ໋ອງໝໍນີ້. ມື້ນີ້ກໍມັກປາກະປ໋ອງຄືກັນ. ໂດຍ. ເອີ ດຽວຈັ່ງໃດຫາປາກະປ໋ອງມາໃຫ້. ເຂົ້ານ້ຳຊ້ຳປາມີກິນຢູ່ບໍ່? ມີເນາະ. ບໍ່ມີຊ້ຳ. ຍັງຈັກໂລດຽວນີ້ເຂົ້ານະ? ບໍ່ ບໍ່ມີເລີຍ. ເອົ້າ ເຮັດແນວໃດບັດນີ້ຊິພາລູກກິນມື້ແລງ? ຖ້າເມຍມັນ ທີ່ແມ່ມັນມາລະ. ຖ້າເມຍມາ. ຊື້ເຂົ້າ. ໂອ້ ຄັນສົມມຸດວ່າເມຍບໍ່ໄດ້ແນວຢູ່ແນວກິນ ບໍ່ໄດ້ຊື້ເຂົ້າມາ ກໍຄືບໍ່ໄດ້ກິນແມ່ນບໍ່? ໂດຍ. ເຮັດແນວໃດເດັກນ້ອຍພັດຫິວເຂົ້າເນາະ. ເດັກນ້ອຍຄ່ອຍແບ່ງເຂົ້າມາໃຫ້ເລັກໆນ້ອຍໆ ເອົາໄວ້ກິນ. ເກາະອອກໃໝ່ແລ້ວແມ່ນບໍ່ ອາຕຽງ ເຮືອນນີ້ນະ? ເກາະແລ້ວ ເພາະມັນປຽກນະ ຝົນຕົກ. ຝົນຕົກກໍປຽກຢູ່. ບໍ່ງາມ. ຜູ້ໃດເກາະໃຫ້ນີ້ນະ? ເຮົານີ້. ເຮັດເອງ. ເອີ. ແ ຕ່ກ່ອນນະຢູ່ເຮືອນຫຼັງນ້ອຍໆເນາະ. ເຈົ້າ. ເຮືອນເພໝົດ. ນີ້ແຫຼະພີ່ນ້ອງ ຝັ່ງນີ້ນີ້ແຫຼະ. ເປັນແນວໃດ? ເຮັດບໍ່ເປັນ ຈັ່ງໃດກໍບໍ່ເປັນຕອນນັ້ນ. ບໍ່ເປັນ. ບໍ່ເປັນແລ້ວກໍກໍ່ອອກ ກໍ່ອອກບັດນີ້. ຊິຈະລ້ຽງໝາແມ່ນບໍ່ຢູ່ເຮືອນນີ້? ເອີ ໝາເຫົ່າ. ເຫົ່າ ເຫົ່າອີ່ຫຼີອີ່ຫຼໍເນາະ ໝາຊິເຈົ້ານີ້. ຜູ້ຍິງຜູ້ຊາຍອາຕຽງ? ຜູ້ຊາຍນີ້. ລູກເຈົ້າຜູ້ຊາຍເບິດແມ່ນບໍ່? ນີ້ຜູ້ຍິງ. ຜູ້ໃດຜູ້ຍິງ? ນີ້ຜູ້ຍິງ. ອ້າວ ອາຊຽງນີ້ບໍ່? ເຈົ້າເອົາຜູ້ຊາຍບໍ່ຜູ້ຍິງ? ຜູ້ຊາຍນີ້ຜູ້ຍິງນັ້ນ. ອ້າວ ເຈົ້າບໍ່ຈື່ເຮົາລູກຕົວເອງ ຜູ້ຍິງຜູ້ຊາຍ? ນີ້ຜູ້ຊາຍນີ້. ອາຊຽງຜູ້ຍິງຜູ້ຊາຍບໍ່ຮູ້ເລີຍ? ບໍ່ຮູ້ເລີຍ. ເອົ້າ ຄືເປັນແບບນັ້ນ? ອາຊຽງ ຈະເປັນຜູ້ຍິງຫຼືເປັນຜູ້ຊາຍ? ຮະ? ຜູ້ຍິງ ຜູ້ຍິງກັນ. ອາຊຽງເປັນຜູ້ຍິງ. ມັນບໍ່ຮູ້. ໂອ້ ບໍ່ວ່າແຕ່ເດັກນ້ອຍລະ ເຈົ້າກໍຍັງບໍ່ຮູ້ລູກຕົວເອງຜູ້ຍິງຜູ້ຊາຍ. ເອີ ຕຽງເອີຍ. ບໍ່ຮູ້ນະ ເຮົາບໍ່ໄດ້ຮຽນ. ອັນນີ້ມັນກໍບໍ່ກ່ຽວຕິກັບຮຽນບໍ່ຮຽນ. ບໍ່ວ່າລູກຕົວເອງຜູ້ຍິງຜູ້ຊາຍກໍຊິບໍ່ຮູ້ເລີຍ. ອັນນີ້ເດ້ຜູ້ຍິງຜູ້ຊາຍ? ນີ້ຜູ້ຊາຍນີ້ເນາະ ຜູ້ຊາຍ ຜູ້ຍິງ ຜູ້ຍິງ. ຊິບໍ່ຈື່ລູກເຈົ້າຂອງ. ເຮົາກໍບໍ່ຊ່າງຊິວ່າຄືກັນ. ຄືເມຍເຈົ້າກໍຜູ້ຍິງວ່ານັ້ນນະ ເຈົ້ານີ້ກໍຜູ້ຊາຍແຫຼະ. ຮູ້ແລ້ວບັດນີ້. ໂອ້ ລູກເຈົ້າຈັກຄົນອາຕຽງ? ສາມ ສາມຄົນ ສີ່ຄົນໃຫ້ເຂົາ ແຕ່ສາມ ສີ່ຄົນເອົາໃຫ້ເຂົາ. ດຽວກະປີຊິເລົ່າໃຫ້ຟັງໜ້ອຍໜຶ່ງ. ກໍຄືລູກລາວຈັກປີລະ ຜູ້ໂຕອັນນັ້ນນະ ຜູ້ເອົາໃຫ້ກັບເຈົ້ານະ? ທັງແລ້ວເຮົາບໍ່ຮູ້ເລີຍນະ. ບໍ່ຮູ້. ດົນລະ ປະມານປີ ປີປາຍເນາະ. ເອີ ໃຫຍ່ລະບໍ່? ບໍ່ໄດ້ໃຫຍ່ ຊ່ຳນີ້. ເອີ ຊ່ຳນີ້ກໍປະມານປີສອງປີເນາະ. ຈ້ະ. ກໍຄືຕອນນັ້ນນະ ລູກລາວນັ້ນມີສາມຄົນພີ່ນ້ອງ ແລ້ວກໍເກີດມາອີກຜູ້ໜຶ່ງ ເກີດມາຜູ້ໜຶ່ງພັດບໍ່ມີເງິນລ້ຽງເນາະ. ຈ້ະ. ບໍ່ມີເງິນລ້ຽງກໍເອົາໄປແລກເຂົ້າກັບເຈົ້າ. ເອີ ໄດ້ເຂົ້າຈັກກະສອບກໍ? ສອບໜຶ່ງ. ເຂົ້າກະສອບໜຶ່ງ. ແລ້ວກໍໄດ້ອີ່ຫຍັງອີກແດ່? ເງິນສອງ. ເງິນເທົ່າໃດກໍ? 2 ລ້ານ. ເງິນ 2 ລ້ານ ເຂົ້າກະສອບໜຶ່ງ. ກໍຄືຍ້ອນວ່າ ໂອ້ ຂວັນ ບໍ່ມີເງິນລ້ຽງລູກ ຈັກຊິເອົາຫຍັງມາລ້ຽງລູກ ກະຈຳເປັນໄດ້ເອົາໄປແລກກັບເຂົ້າ ແລກກັບເງິນ. ຄລິບເຮົາຊິບິນມານີ້ແຫຼະພີ່ນ້ອງ ກຳລັງເວົ້າເຂົ້າເລື່ອງ. ຄັນເຈົ້າບໍ່ນຸ່ງສົ້ງ ເຈົ້າກໍນັ່ງດີໆ ແລ້ວຊິເປີດອອກແບບນັ້ນ. ຈຳເປັນໄດ້ເອົາລູກໄປແລກເຂົ້າ. ໂອ້ ເຈົ້າເຮັດອີ່ຫຍັງອາຕຽງ? ເຈົ້າດັງໄຟເຮັດຫຍັງຫັ້ນ? ບໍ່ໜາວ ຮ້ອນ ໜາວ. ດັງໄຟຟິງຊື່ ເອີ ເຂົາເວົ້າຈະບອກ ຄວັນພິລຶກ. ອັນນີ້ກໍໜ້າຈະໃຫຍ່ແລ້ວດຽວນີ້ນະ. ເຈົ້າກໍເຫັນຢູ່ບໍ່ ອາຕຽງ ລູກເຈົ້ານະ? ຢູ່ໃສ? ຜູ້ເອົາໄປຝາກນະ. ບໍ່ ເຮົາໄດ້ໄປເລີຍ. ເມຍເຈົ້າໄປບໍ່? ເມຍເຮົາໄປ ເຮົາບໍ່ໄດ້ໄປຢາມ. ມີແຕ່ເມຍໄປຢາມ. ລາວໄປຕະຫຼອດບໍ່? ເອີ ໄປ ເຂົາໄປຂໍເຂົາຢູ່ພຸ້ນລະ. ໄກບໍ່ອາຕຽງ? ບໍ່ໄດ້ໄກນີ້ ບ້ານໜອງຍາງນີ້. ຢູ່ບ້ານໜອງຍາງ. ເອົາໃຫ້ເນາະ ໃຫ້ພີ່ນ້ອງບໍ່ ຫຼືວ່າໃຫ້ຄົນຮູ້ຈັກ? ພີ່ນ້ອງກັນບໍ່ ຜູ້ເອົາໃຫ້ນະ? ເອີ ພີ່ນ້ອງເຮົາ. ເອົາໃຫ້ເພິ່ນລ້ຽງ ແບບນີ້ນີ້ແຫຼະ. ເຈົ້າຍັງຢາກໄດ້ອີກຢູ່ບໍ່ລູກບັດນີ້ນະ? ບໍ່ແລ້ວ ຢ່າແລ້ວ. ຢ່າແລ້ວເນາະ. ອຶດເຂົ້າ. ສາມຄົນກໍພໍແຮງແລ້ວ. ໂດຍ. ຄັນໄດ້ອີກໄດ້ຊິເຮັດແນວໃດບັດນີ້? ໂອ້ ເຮົາສັກຢາແລ້ວ. ບໍ່ໄດ້ແລ້ວ. ສັກຢາກໍບໍ່ແນ່ໄດ໋ອາຕຽງ. ແມ່ນຢູ່ວ່າໄປຄູ່ເດືອນ ໄປຄູ່ເດືອນ ບາງມື້ມັນກຳນົດມັນຕ້ອງໄດ້ໄປພີ່ນ້ອງ. ສັກຢາທີ່ເຮົາໄປສຶກສາມາ ຄັນຜູ້ໃດຮູ້ກໍຄອມເມັນເພີ່ມເຕີມໄດ້ພີ່ນ້ອງ. ແລ້ວກໍກິນຢາກໍຕ້ອງຕາມກຳນົດທີ່ວ່າໝໍເພິ່ນບອກ ແພດເພິ່ນບອກ. ຝັງເຂັມນີ້ຢາກຝັງຢູ່ບໍ່? ເອີ ບໍ່ຢາກຝັງເຂັມ. ຢາກຝັງເນາະ. ແມ່ມັນບໍ່ໃຫ້ຝັງ. ອັນໃດກໍອາຕຽງ? ແມ່ມັນບໍ່ໃຫ້ຝັງ. ອ້າວ ເປັນຫຍັງຄືບໍ່ຢາກໃຫ້ຝັງ? ຈັກແລ້ວ ເຮົາລະບໍ່ຮູ້. ຝັງເຂັມມັນກໍກຸ້ມດົນກ່ອນສັກຢາ. ສັກຢາຢູ່ເສຍເງິນຢູ່ບໍ່? ເສຍແລ້ວ. ເທົ່າໃດໄປຊິສັກຢາ? 10 20 10 20. ອັນນີ້ມັນກໍບໍ່ປານໃດດອກເນາະ ແຕ່ວ່າມັນຕ້ອງໄດ້ໄປຄູ່ເດືອນຫັ້ນແຫຼະເນາະ. ຄັນວ່າຝັງເຂັມປະມານປີ 2 ປີກະກຸ້ມເລີຍ ປະມານ 3 ປີພຸ້ນແຫຼະ ຄັນຝັງເຂັມນະ. ນັ່ງດີໆ ຫຳ ເຮົາກໍຊິສະດວກສະບາຍຫຼາຍອັນຫຼາຍຢ່າງ ເງິນກໍເສຍກໍບໍ່ໄດ້ເສຍຊ້ຳນະ ມັນເປັນໂຄງການເພິ່ນ. ແຕ່ບໍ່ຮູ້ວ່າຢູ່ນີ້ຊິໄດ້ເສຍບໍ່ ເພາະວ່າຕອນນັ້ນເອົາແມ່ນ້ອງຈັນໄປຝັງຫັ້ນ ປະມານ 100,000 ນີ້ຕິເບາະ ໃຫ້ແພດເພິ່ນ. ເຫັດປວກຍັງຢູ່ບໍ່? ບໍ່ ໝົດແລ້ວ. ມັນບໍ່ອອກລະ? ມື້ນັ້ນຂ້ອຍເຫັນເມຍເຈົ້າໄປຂາຍເຫັດປວກຢູ່ນອກພຸ້ນ ໄປກັບລູກເຈົ້າ. ເອີ ຂາຍຕອນນັ້ນຍັງນີ້ບໍ່ມີເລີຍ. ຂ້ອຍກໍ ມື້ນັ້ນກໍແບ່ງເຂົ້າແບ່ງປາກະປ໋ອງໃຫ້ເພິ່ນ. ຜູ້ໃດໄປຂາຍເຫັດກັບແມ່ມື້ນັ້ນ? ຜູ້ນີ້ບໍ່? ອາຊຽງບໍ່? ຜູ້ນີ້ ຜູ້ນີ້. ຜູ້ນີ້ບໍ່ໄດ້ໄປ ຂີ້ຄ້ານ. ອາຊຽງຂີ້ຄ້ານ. ເຈົ້າຂີ້ຄ້ານ ເຈົ້າຊິເອົາຫຍັງມາກິນອາຊຽງ? ແຕ່ກີ້ນະ ອາຊຽງລາວເປັນຕຸ່ມແມ່ນບໍ່? ຢູ່ຂ້າງຫຼັງ ຕຸ່ມໃຫຍ່ໆ ເຮົາກໍຍັງບໍ່ທັນພີ່ນ້ອງຊ່ວງນັ້ນ. ດຽວນີ້ບໍ່ໄດ້ເປັນເດ້ ບໍ່ມີຜູ້ໃດເປັນຕຸ່ມເປັນຫຍັງເລີຍຕິ? ບໍ່ ບໍ່ມີເລີຍ. ຊິເຈົ້າພາກັນຮັກສາຄວາມສະອາດໃສ່ກັນເດີ. ເຈົ້າ. ບາດເຮົາເປັນມາແລ້ວມັນຊິຍາກ. ຄືມື້ນັ້ນແຫຼະພາໄປຫາໝໍ ໜ້າຈະບໍ່ໃຈພາໄປຫາໝໍ ພາໄປບີບຫັ້ນແຫຼະ. ຈັກເປັນອີ່ຫຍັງແທ້ພີ່ນ້ອງ ຕຸ່ມໃຫຍ່ໆນະເນາະ ເປັນຄືກະດອງເຕົ່າເລີຍ. ອາຊຽງເອີຍ ຈ້າ ປາກະປ໋ອງ. ດົນໆ ຊິໄດ້ເຂົ້າມາບ້ານນີ້ເທື່ອໜຶ່ງ. ກ່ອນໜ້ານີ້ຝົນຕົກຕະຫຼອດນີ້ ຮົ່ວບໍ່ເຮືອນເຈົ້ານະ? ເຮືອນລະອີ່ຫຼາ ແມ່ນ ເຮືອນໃຫຍ່ນີ້. ເອີ ບໍ່ ລວມໝົດນີ້ແຫຼະ ບໍ່ຮົ່ວຕິ? ນີ້ຮົ່ວ ນີ້ຮົ່ວ. ຝົນບໍ່ພະເຂົ້າບໍ່? ຝາກະແຕະນະ? ບໍ່. ເອີ ກໍຖືວ່າດີ ເພາະວ່າຫຼາຍບ່ອນເດ້ ເຂົາເຈົ້າກໍສັງກະສີກໍແບບນີ້ແຫຼະ ຄືເຈົ້ານີ້ແຫຼະ ສັງກະສີໃໝ່ ແຕ່ວ່າມັນພະເຂົ້າກໍປຽກໝົດເລີຍ. ຝົນຕົກອີ່ຫຼີຫຼໍເນາະ ອາຊຽງເນາະ ອາຕຽງ. ເອີ້ນຊື່ລູກແລ້ວລະບັດນີ້. ຝົນຕົກຂະໜາດ ນ້ຳບໍ່ຖ້ວມບໍ່ແຖວນີ້? ບໍ່. ມັນສູງເນາະ ເຂດເຊໂປນນະ ປາໂທ້ ຖ້ວມແທ້ຖ້ວມວ່າ ເມືອງພີນກໍຖ້ວມຄືກັນ. ດຽວຈັກໜ່ອຍຂ້ອຍໄປຫາຕັກເຂົ້າຕັກຫຍັງມາໃຫ້. ເຈົ້າຍັງໄປເຮັດວຽກອີ່ຫຍັງດຽວນີ້ນະ? ບໍ່ ເຮົາບໍ່ໄດ້ໄປເຮັດ ເຮັດເອົາເດັກນ້ອຍເມື່ອຍ. ເອົາລູກຢູ່ເຮືອນ? ຢູ່. ຈັກມື້ແລ້ວເອົາລູກນີ້? ຫາກໍມື້ນີ້. ຫາກໍມື້ນີ້. ເມື່ອວານນີ້ໄປໃສຊັ້ນ? ບໍ່ໄດ້ໄປ ຢູ່ເຮືອນ. ອ້າວ ເມື່ອວານກໍບໍ່ໄດ້ໄປ ກໍມື້ວານນີ້ກໍເອົາຄືກັນແຫຼະ. ເອົາເດັກນ້ອຍນີ້ ເມື່ອວານນີ້ໄດ້ໄປ ເມືອແຕ່ສັກໄຮ່ຢູ່ ພໍ່ເຖົ້າຢູ່ແຕ່ເຮືອນ ແມ່ເຮົາໄປດຳນາ. ດຳນາ. ຊຸເຈົ້າເຮັດໄຮ່ເຮັດນານຳບໍ່? ບໍ່ໄດ້ເຮັດນາ ໄດ້ແຕ່ໄຮ່. ໄດ້ເຂົ້າຫຼາຍຢູ່ບໍ່ເຮັດໄຮ່ນະ? ໂອ້ ໄດ້ຫຼາຍນະ ໜ້ອຍດຽວ. ປະມານຈັກກະສອບທີ່ຈະໄດ້ແຕ່ລະປີ? ສາມ ສີ່ ປະມານຊ່ຳນີ້ແຫຼະ. ຄືໄດ້ໜ້ອຍແທ້ອ້າຍຕຽງ? ໂອ້ ດິນ ອຶດດິນນະ ດິນເຂົ້າໝົດ. ຊຸເຈົ້າກໍໄດ້ໄປຖາງໄປຫຍັງຕະຫຼອດຢູ່ບໍ່? ຖາງຢູ່ໃສ? ຖາງໄຮ່ຫັ້ນແຫຼະ. ເຮັດໄຮ່ນີ້ມັນຂຶ້ນກັບເຮົາດຸໄດ໋ ເຮົາຈັ່ງໄດ້ເຂົ້າຫຼາຍນະ. ສ່ວນຫຼາຍຂ້ອຍໄປມາແຕ່ລະບ່ອນນີ້ກະໄດ້ເຂົ້າສອງກະສອບ ສາມກະສອບ ແບບຄືເຈົ້ານີ້ແຫຼະ. ແຕ່ໄປໄຮ່ນະ ໄປເກືອບຄູ່ມື້ແມ່ນບໍ່? ໄປຕະຫຼອດ. ແຕ່ວ່າຄືວ່າແຫຼະພີ່ນ້ອງ ມັນຂຶ້ນກັບຄວາມດຸເຮົາລ້ວນໆ ແນວໃດ ຄັນເຮົາຖາງກໍມັນກໍເຂົ້າງາມ ເຖິງດິນຊິບໍ່ນັ້ນກະ ຄືທາງເຮືອນເຮົາກໍເຮັດ ແມ່ຕູ້ກະປີກໍເຮັດ ແຕ່ກີ້ກໍເຮັດແຕ່ໄຮ່ແຫຼະ ເຮັດໄຮ່ເຮັດນາ ເຂົ້າໄດ້ຫຼາຍໄດ໋ ເຂົ້າໄຮ່ນະ. ມື້ນີ້ຈັກຊິພາລູກກິນເຂົ້າກັບຫຍັງ ຄອງຖ້າເມຍຢູ່ດຽວນີ້ນະ. ເມຍໄປເຮັດຫຍັງເກາະ ເຮັດນາບໍ່? ດຳນາ. ເມຍໄປດຳນາ. ດຳຊ່ອຍເຂົາເຈົ້າບໍ່ ຫຼືວ່າຮັບຈ້າງ? ຮັບຈ້າງ. ແລ້ວໄດ້ມື້ເທົ່າໃດຫັ້ນນະ? 150,000 ເອົາໄປນະ ເອົາໄປນະ. ໄດ້ມື້ 150,000 ໄປດຳນາ. ອັນນີ້ນີ້ໜ້າຈະແມ່ນຜູ້ຊາຍ. ງຶດແອຕຽງ ບໍ່ຈື່ຮອດລູກຕົວເອງ ຜູ້ຍິງຜູ້ຊາຍ. ອາຊຽງກະພໍ່ຍັດຍຽດໃຫ້ເປັນຜູ້ຍິງຊ້ຳ. ອາຊຽງເອີຍ ເຈົ້າຊິໄດ້ຜົວແລ້ວບັດນີ້ນະ. ຜູ້ນີ້ພັດພໍ່ຍັດຍຽດໃຫ້ເປັນຜູ້ຊາຍອັນນີ້. ຄັນເຮົາບໍ່ສັງເກດເບິ່ງອີ່ຫຼີກໍບໍ່ຮູ້ເດ້ ເພາະວ່າຈະຕັດຜົມສັ້ນໃຫ້ລູກເບິດເລີຍແມ່ນບໍ່? ເຮົານີ້ຕັດ ຕັດເອງໝົດ. ໂດຍ. ມື້ນັ້ນຂ້ອຍມາ ຜູ້ໃດຕັດໃຫ້ ຈົ່ງແຕ່ອັນຈອມທາງເທິງນີ້? ເຮົານີ້. ຜູ້ໃດກໍຈົ່ງຈອມຫັ້ນ? ແຕ່ວ່າມື້ນີ້ເຮົາຕັດ. ກໍຈະເປັນເຫົາບໍ່ ອ້າຍຕຽງ? ບໍ່? ກໍຈະເປັນເຫົາບໍ່? ບໍ່. ເຈົ້າກໍຍັງໄຄຢ່າງໜຶ່ງທີ່ວ່າຍັງເຂົ້າໃຈພາສາລາວ. ເມຍເຈົ້ານີ້ແທບຈະຟັງບໍ່ຮູ້ເລີຍແມ່ນບໍ່? ອ້າວ ເຮົາສື່ສານກັບເມຍແລ້ວແທບຈະບໍ່ເຂົ້າໃຈເລີຍພີ່ນ້ອງ. ເບິ່ງເຮືອນລາວ ຄັນແຕ່ຝົນຕົກບໍ່ຮົ່ວ ຄັນຮົ່ວແຮງກະເຕັກ. ດຽວຂ້ອຍໄປຫາເບິ່ງເຂົ້າເບິ່ງອີ່ຫຍັງມາໃຫ້ເດີ ອ້າຍຕຽງເດີ. ໂດຍ. ພໍຊິເຈົ້າໄດ້ມາກິນມື້ແລງ. ແຕ່ກ່ອນນັ້ນລະຢູ່ເຮືອນຫຼັງນ້ອຍໆ ຝົນຕົກກໍປຽກໝົດ ໜ້າຈະປ່ຽນສັງກະສີໃໝ່ ແລ້ວກໍກໍ່ອອກກໍ່ອອກເຮືອນ. ແຕ່ກີ້ລາວເຮັດຫຍັງບໍ່ເປັນເລີຍພີ່ນ້ອງ ວ່າແຕ່ເຮັດບໍ່ເປັນ ເຮັດບໍ່ເປັນ. ດຽວນີ້ກໍໄຄແດ່ແລ້ວ ລາວເຮັດໄຮ່ເຮັດຫຍັງມັນກໍໄດ້ບໍ່ຫຼາຍແຫຼະພີ່ນ້ອງ ໄດ້ເຂົ້າສາມສີ່ກະສອບ ເຮັດໄຮ່ເບິດປີ ມັນກໍ ຄັນຊິວ່າເຮົາສີມັນໄດ້ແຕ່ກະສອບປາຍໜຶ່ງໄດ໋ພີ່ນ້ອງ ບໍ່ໄດ້ຫຼາຍເລີຍ. ເອົາໄປຫາຕັກເຂົ້າໄວ້ໃຫ້ລາວ. ໂອ້ ຖົງຢາງເຮົາກໍເບິດແລ້ວ ບໍ່ໄດ້ຊື້ຖົງຢາງມາ. ມັນຂຶ້ນກັບຄວາມດຸເຮົາລ້ວນໆເລີຍພີ່ນ້ອງ ຂຶ້ນນຳຄວາມດຸເຮົາລ້ວນທີ່ເຮັດໄຮ່ເຮັດຫຍັງນະ. ຄັນວ່າເຮົາດຸກໍເຮົາໄປຖາງຕະຫຼອດມັນກໍໄດ້ຢູ່. ຖົງຢາງເບິດແລ້ວນະ. ອ້າຍຕຽງ ເອົາແນວມາໃສ່ເຂົ້າແດ່ດູ ມີບໍ່? ກຳລັງຊິຖ່າຍ ໂທລະສັບມັນຕັດ ມັນຮ້ອນ. ດຽວຊິແບ່ງປາກະປ໋ອງ ແລ້ວກໍຊິເອົາໝີ່ມາໃຫ້ລາວ. ອາຊຽງມັກແຫ້ງປາກະປ໋ອງ ແບ່ງໃຫ້ລາວ. ໝີ່ປາກະປ໋ອງເກືອ ໄວ້ໃຫ້ລາວໄດ້ກິນພີ່ນ້ອງເອີຍ. ເອົາໄປແຈກໃຫ້ລາວ. ເອົາຕຽງ. ໂອ້ ໜັກເຕີບເລີຍນີ້. ໂອ້ ໜັກແລ້ວເນາະ. ເອົາໄວ້ຢູ່ໄວ້ກິນສູ່ລູກສູ່ເຕົ້າຫັ້ນແຫຼະ. ເຂົ້າລະມາໃຫ້ລູກເລີຍເຂົ້າ. ເອົາໄປມາໂລດ ຈັກໜ້ອຍກໍໄດ້ໜຶ້ງກິນລະຫັ້ນ. ລະຊິເອົາເຂົ້າໄປມາເລີຍ. ຕອນນີ້ເຂົ້າບໍ່ຍັງ. ຫົວຕ່ຳ ເຮືອນລາວຕ່ຳ. ມາ ຊື້ໄວ້ຈົນພີ່ນ້ອງ ຄັນເອົາມາເບິດນີ້ກໍເຫຼືອລົດ. ເຂົ້າສານເອົາມາຫຼາຍຢູ່ ແຕ່ວ່ານີ້ແຈກຢາຍໄປຫຼາຍໆບ່ອນ. ເຂົ້າລະໝົດ. ຖົງຢາງເຮົາເບິດນີ້ ເຮົາໄປຊື້ຖົງຢາງໄວ້ໃຫ້ເພິ່ນເອົາແນວມາໃສ່. ໂອເຄພີ່ນ້ອງ ດຽວໃຫ້ບ່າວໃຈຖ່າຍຕໍ່. ໄດ້ເມຍລາວພໍດີມາ ມາແລ້ວ. ສະບາຍດີ ມັນຊວນ. ປ້າ ຄືມອມແມມແທ້. ມາລະ ລະມາພີ້ອ້າຍ. ມາແຕ່ດຳນາບໍ່? ສະບາຍດີເດີ. ເອີ ມາແຕ່ດຳນາ. ບໍ່ໄດ້ຊື້ເຂົ້າຊື້ຫຍັງມາຊ້ຳ ຜົວຈະຖ້າກິນເຂົ້າຢູ່ເດ້ຫັ້ນ. ບໍ່ ບໍ່ໄດ້ຊື້ເຂົ້າມາແມ່ນບໍ່? ບໍ່. ເຮັດແນວໃດບັດນີ້? ມາຮັບຈ້າງ. ເອີ ສະບາຍດີ. ທາງທັກທາຍກ່ອນໄປ. ສະບາຍດີເດີ. ເອີ ສະບາຍດີ. ໄປອັນ ຢູ່ໃສນີ້? ຮັບຈ້າງ. ຮັບຈ້າງຢູ່ໃສ? ຮັບຈ້າງຢູ່ ໄປດຳນາ. ບ້ານໂນນຍາງບໍ່? ເອີ. ຮັບຈ້າງ. ເລີກແລ້ວບໍ່ນີ້? ເອີ ເລີກແລ້ວ. ເລີກແລ້ວ. ຮັບຈ້າງສີເຂົ້າ. ເອີ ພໍດີເຮົາກຳລັງຊິກັບ ກໍເລີຍວ່າເມຍລາວກັບມາແຕ່ຮັບຈ້າງ. ໄປກັບໃຜ? ໄປກັບແມ່ຍ່າເຮົາ. ໄປກັບແມ່ຍ່າບໍ່? ເອີ. ເອີ. ຜົວຈະຖ້າກິນເຂົ້າຢູ່ ບໍ່ມີເຂົ້າກິນມື້ແລງ. ເອີ ບໍ່ມີເຂົ້າ. ເອົາເຂົ້າໃຫ້ກັບຂອງກິນເລັກໆນ້ອຍໆ ແບ່ງປັນກັນໄປ. ໂອເຄພີ່ນ້ອງ ຄັນວ່າເຮົາບໍ່ໄດ້ເອົາເຂົ້າໃຫ້ລາວ ຈັກຊິເອົາເຂົ້າໃສມາກິນ. ເມຍບໍ່ໄດ້ຊື້ເຂົ້າມາອີກ. ໂອ້ຍ ໃຊ້ຊີວິດຫາເຊົ້າກິນຄ່ຳອີ່ຫຼີໄດ໋ແບບນີ້ນະ. ແຕ່ລູກໂຕນເຂົາເຈົ້າ ຄັນລູກຫຼາຍນີ້ແຮ່ງທຸກ. ເຂົ້າກະສອບໜຶ່ງນະ ກຸ້ມໄດ້ແປັບດຽວໜຶ່ງພີ່ນ້ອງ. ຄອບຄົວນ້ອງຈັນເຮົາໄປໃຫ້ຕອນນັ້ນສີ່ກະສອບ ບໍ່ຮອດເດືອນ. ວ້າ ລູກລາວເກົ້າຄົນ 10 ຄົນພີ່ນ້ອງ. ຄັນວ່າລວມໂຕເສຍຊີວິດກະ 16 ຄົນ. ພິລຶກອີ່ຫຼີແມ່ນ້ອງຈັນນີ້. ຈົນໄດ້ຈັບໄປຝັງເຂັມຫັ້ນແຫຼະ ຄັນບໍ່ຝັງແປັບດຽວກໍມີອີກ. ດຽວຖ້າຕິດຕາມເບິ່ງພີ່ນ້ອງ ເຮົາໜ້າຈະໄດ້ໄປອັບເດດຢູ່ດອກໃນໄວໆນີ້. ໂອເຄພີ່ນ້ອງ ຕ້ອງຂໍຂອບຄຸນຂໍຂອບໃຈທາງຜູ້ໃຫຍ່ໃຈດີທຸກໆທ່ານ ແລ້ວກໍທ່ານຜູ້ຊົມທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈກະປີເນາະພີ່ນ້ອງ. ເຮົາກໍຊິເດີນທາງກັບ ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ ຜິດພາດປະການໃດກະປີກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກະປີເດີພີ່ນ້ອງ. ດຽວພໍ້ກັນໃນຄລິບໜ້າ ຖ້າຕິດຕາມ EP ຕໍ່ໄປ. ຊ່ວງນີ້ຝົນກະເລີ່ມໄຄໆແດ່ແລ້ວ ເຮົາກໍຊິໄປໄດ້ປົກກະຕິຢູ່ດອກ ເພາະວ່າກ່ອນໜ້ານີ້ 3-4 ມື້ຫຼັງນີ້ ເຮົາແທບຈະບໍ່ໄດ້ໄປຖ່າຍຄລິບເລີຍພີ່ນ້ອງ ເພາະວ່າຝົນມັນຕົກແຮງ ອອກຈາກທາງເຂົ້າເຮືອນກໍຍາກ ຊົ່ວຊິເຂົ້າໄປ ຄືເຮົາເຂົ້າມາມື້ນີ້ນີ້ ເຂົ້າມາບໍ່ໄດ້ເລີຍ 3-4 ມື້ກ່ອນນີ້ນະ. ໂອເຄພີ່ນ້ອງ ສຳລັບຄລິບນີ້ກະປີຊິຂໍໂຕໄປກ່ອນພີ່ນ້ອງ ສະບາຍດີ.